ສ່ບົດນີ້ເນາະ ເພາະວ່າຖ້າມາຮຽນເສດປຶບ ອາຈານຈະມີບົດໃໝ່ຕ່າງຫາກເນາະ. ອັນນີ້ແມ່ນ ເບິ່ງນຳ ເບິ່ງນຳ ເບິ່ງມືນະ ບານສາມໜ່ວຍ ສົ່ງ ເຄື່ອນທີ່ ປ່ຽນນະ. ໂອ້ ຊິມາເອົາບານ ເອົາແລ່ນມາ ແລ່ນມາເອົາບານຢູ່ບ່ອນຊ່ອງວ່າງຫັ້ນເນາະ ໄດ້ບໍ່? ບ່ອນຈວຍນະ ແມ່ນບໍ່ເລັກ? ຈະມີອັນເອັກສໂປນະ ໂຕນີ້ ແລ່ນ ຢ້ຳ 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 ໝູນ ຢ້ຳ ຢ້ຳ ໝູນ ໃສ່ກຳລັງໜ້ອຍໜຶ່ງໂຕນີ້ເນາະ ໂຕນີ້ ສ່ວນໂຕນີ້ ຈັບບານ ສົ່ງບານ ແລ້ວມາໂຕນີ້ ເຮີ້ຍ ໂຕນີ້ມັນຈັບບານທຳມະດານະ ໂຕນີ້ມັນລ້ຽງນະ ເຮີ້ຍ ເບິ່ງນຳ ເບິ່ງນຳ ໂຕນີ້ລ້ຽງ ໂຕນີ້ລ້ຽງ ແລ້ວໂຕນີ້ຫຍັງ? ໂຕນີ້ ຕັ້ງ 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 ສົ່ງ ສົ່ງ ປ່ຽນ ປ່ຽນ ສ່ວນໂຕນັ້ນ ເຮີ້ຍ ໃຫ້ບານລະຊັບພອດໄປພື້ນທີ່ວ່າງເນາະ ແລ້ວໄປເອົາບານເນາະ. ໂຕນັ້ນສາມແຈ ບານໄວ ບານດຽວ ສາມແຈ ເຫັນບໍ່? ເທົ່ານັ້ນ ແຕ່ລະອັນຈະຈັບເວລາເນາະ ສະຫຼີ 5 ນາທີນະ ໂຕນີ້ຈະແຮງກວ່າໝູ່ນະ ຢ້ຳ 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 ໂອເຄ. ແລະ ຢາກໃຫ້ແຕ່ລະຄົນນັ້ນຕັ້ງໃຈຝຶກຊ້ອມເນາະ ເພາະວ່າມັນກະໃກ້ໆແລ້ວ.